ເອົາໄວ້ເຂົ້າພີ່ນ້ອງເນາະ. ເຂົ້ານ້ອງບັກຫຼາຍເນາະ 100 ປາຍເປົາ. ບໍ່ແມ່ນ ແມ່ນເຂົ້າບໍ່? ເຂົ້າ ຫຼືວ່າເຂົ້າ ເຂົ້າເນາະ ເຂົ້າໜຽວໜ້ອຍໜຶ່ງບໍ່? ອໍ ຍັງນ້ອຍຢູ່ເນາະ ອາດຈະປະມານ 5-6 ປີບໍ່? ແລ້ວເຂົາໄລ່ເງິນເທົ່າໃດ? ເປັນມື້ຫຼືເປັນເດືອນ? ມື້ ມື້ເທົ່າໃດ? ຈັກຮ້ອຍ? 300. 300. ແມ່ນ. ກິນຢູ່ນຳເຂົາບໍ່ ຫຼືຈັ່ງໃດ? ກິນນຳເຂົາ. ກິນນຳເຂົາບໍ່? ປີໜ້ານ້ອງກໍຊິເຂົ້າໂຮງຮຽນເນາະ. ຊິມີນາງເອກແລ້ວບັດນີ້ເນາະ ນາງເອກຫຼາຍຂຶ້ນແລ້ວ ມີນ້ອງປາຍົງ ນ້ອງດວງໃຈ ນ້ອງ ບໍ່ຮູ້ ເຕີມບັດໃຫ້ນ້ອງເນາະ ແສນໜຶ່ງ. ອ້າວ ຂອບໃຈເດີ. ໂດຍ ກຸ້ມ 10 ມື້. ສະບາຍດີພີ່ນ້ອງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກກໍຍັງຄົງຢູ່ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີເນາະ. ມີ FC ຫຼາຍຄົນໃຫ້ບ່າວນຶກມາຖ່າຍນ້ອງປາຊົງເນາະ ນາງເອກໃໝ່. ແຕ່ວ່ານາງເອກມາບຶດດຽວ ດຽວນ້ອງກໍຊິໄປຫາເງິນຢູ່ໄທເນາະ. ນ້ອງກຳລັງເຮັດພາສະປອດຢູ່ເນາະ. ຕອນນີ້ກໍຕາເວັນກໍຕົກດິນແລ້ວເນາະ ເປັນເວລາ 5 ໂມງ 6 ໂມງຫຍັງແລ້ວພີ່ນ້ອງເນາະ. ນີ້ນ້ອງປາຊົງ ສະບາຍດີນ້ອງປາຊົງ. ສະບາຍດີ. ໂດຍ ນ້ອງປາຊົງຢູ່ກັບໃຜ? ພໍ່ແມ່ເດ? ພໍ່ຢູ່ໄທ. ພໍ່ຢູ່ໄທ. ພໍ່ນ້ອງດວງໃຈ. ຫັນກ້ອງໄປພຸ້ນດູ. ເຂົ້າໄປໃນເຮືອນເລາະ ພໍ່ນ້ອງດວງໃຈນ້ອຍເນາະ ດວງໃຈໃຫຍ່. ພໍ່ຢູ່ໄທ. ແມ່ນ. ເປັນຄົນໄທຫວາ? ແມ່ນ. ອໍ ແລ້ວແມ່ເປັນຄົນລາວ. ອໍ ໄດ້ຍິນເຂົາວ່າພໍ່ແທ້ນ້ອງນີ້ເສຍແລ້ວແມ່ນບໍ່? ແມ່ນ. ແລ້ວແມ່ກໍໄປເອົາພໍ່ມາຢູ່ໄທແມ່ນບໍ່? ເປັນຄົນມົ້ງຄືກັນບໍ່ ຫຼືວ່າຄົນໄທແທ້ໆນະ? ມົ້ງ. ຄົນມົ້ງ. ອໍ ຄົນມົ້ງແທ້ໆເນາະ. ໄປເຂົ້າໄປໃນເຮືອນໄດ້ບໍ່? ໄດ້ ໄດ້. ມັນອັດ ເປີດໄຟແລ້ວບໍ່? ເປີດແລ້ວ. ໂອ້ ນ້ອງປາຊົງກໍເລີ່ມມີລົດເດ້ເນາະ. ຂອງອາ. ຂອງອາບໍ່? ອາມາຢູ່ເຮືອນນີ້. ອໍ ແລ້ວນ້ອງນອນຢູ່ໃສ? ນອນຢູ່ເຮືອນ. ນອນຢູ່ໃນພຸ້ນ. ແມ່ນ. ອໍ ດຽວ ນ້ອງປາຊົງ ນ້ອງປາຊົງຍັງຕື່ນເຕັ້ນຢູ່ ເພາະວ່າເຮົາມາຖ່າຍຢູ່ນີ້ເນາະ. ຄັນຖ່າຍຢູ່ເຮືອນຜູ້ອື່ນບໍ່ຕື່ນເຕັ້ນເນາະ ຖ່າຍຢູ່ອັນເຮືອນນ້ອງລະຕື່ນເຕັ້ນຢູ່ເນາະ. ດຽວເຮົາມາຖາມລາຍລະອຽດນ້ອງກ່ອນ ຄືນ້ອງປາຊົງເຂົ້າໂຮງຮຽນຮອດ ມ.ຫຍັງ? ມ.3. ມ.3 ເນາະ. ແມ່ນ. ປີນີ້ນ້ອງອາຍຸ 15. 15 ປີທຸກຄົນເນາະ. ນ້ອງອອກໂຮງຮຽນແລ້ວກໍນ້ອງກໍໄປຫາເງິນເນາະ ຢູ່ຝັ່ງໄທເນາະ. ກໍເຮັດວຽກນຳພີ່ນ້ອງຄົນມົ້ງເຮົານີ້ແຫຼະພີ່ນ້ອງເນາະ. ແມ່ນ. ແລ້ວບໍ່ມີຜູ້ໃດຢູ່ເຮືອນນີ້ບໍ່? ມີ. ຜູ້ໃດ? ອາ. ອາບໍ່? ແມ່ນ. ເປັນພໍ່ເຖົ້າແມ່ເຖົ້າເດ? ຢູ່ຕະຫຼາດ. ຢູ່ຕະຫຼາດ. ແມ່ນ. ອໍ ບໍ່ ອັນ ເຂົ້າມານອນຢູ່ນີ້ບໍ່? ບໍ່. ຫຼືວ່າ ອາເຂົ້າມານອນ. ອໍ ອາ ມີແຕ່ອານອນເນາະ. ແມ່ນ. ອັນນີ້ມັນເຮືອນຄົວແມ່ນບໍ່? ແມ່ນ. ເຮືອນຄົວ. ໃສບ່ອນດັງໄຟ? ແມ່ນ. ຢູ່ພຸ້ນ ຢູ່ພຸ້ນເນາະ. ແມ່ນ. ໄປເຮືອນຄົວໄດ້ບໍ່? ຮະ? ໄປເຮືອນຄົວໄດ້ບໍ່? ໄດ້ ໄດ້ ໄດ້ເນາະ. ພາ FC ເພິ່ນ ດຽວ ເອົາ ຈັບໄປກ່ອນ. ໂອເຄ. ອ້າຍຄິດວ່າເຮືອນຄົວຢູ່ນີ້ ແລ້ວອ້າຍກຳລັງຊິຖາມວ່າ ເອົ້າ ນ້ອງປາຊົງຊິໜຶ້ງເຂົ້າເປົ່າໄຟຢູ່ໃສຊີ້ນະ. ແລ້ວຈະມີເຮືອນຄົວອີກເນາະ. ອັນນີ້ຈະເປັນຫ້ອງເອົາໄວ້ເຂົ້າພີ່ນ້ອງເນາະ. ເຂົ້ານ້ອງບັກຫຼາຍເນາະ 100 ປາຍເປົາ. ບໍ່ແມ່ນ ແມ່ນເຂົ້າບໍ່? ເຂົ້າ. ຫຼືວ່າເຂົ້າ ເຂົ້າເນາະ. ເຂົ້າ ແມ່ນ ເຂົ້າໜຽວຫຼືເຂົ້າເຈົ້າ? ຍັງບໍ່ຮູ້. ບໍ່ຮູ້. ເປັນຂອງອາຊື່. ຂອງອາເນາະ. ໂອ້ ນ້ອງໄປຫາເງິນຢູ່ໄທກັບແມ່ເນາະ. ແມ່ນ. ພໍ່ເດ້. ແລ້ວອາເດ້ ອາບໍ່ໄດ້ຢູ່ບໍ່ມື້ນີ້ນະ ຫຼືວ່າໄປຫຼິ້ນ? ອາຢູ່ຕະຫຼາດ. ຕະຫຼາດບໍ່? ອໍ ຂາຍເຄື່ອງຕະຫຼາດ. ອໍ ນ້ອງປາຊົງກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ເຮືອນຄົວນ້ອງເນາະ. ເປັນທຳມະຊາດແຮງທຸກຄົນເນາະ. ບໍ່ເປັນຫຍັງເນາະ. ນ້ອງປາຊົງກໍບໍ່ໄດ້ຢູ່ບ້ານດອກ. ເພາະວ່າບໍ່ມີໃຜຢູ່ເຮືອນ. ບໍ່ມີໃຜຢູ່ເຮືອນເນາະ. ນ້ອງປາຊົງກໍບາງທີກໍໄປນອນເຮືອນໝູ່ຄູ່ແດ່ເນາະ. ແມ່ນ. ອີຫຍັງນີ້ ເຂົ້າ ເຂົ້າສານ. ເຂົ້າສານບໍ່? ໜຽວຫຼືເຈົ້າ? ເຂົ້າເຈົ້າຕິ? ບໍ່ ເຂົ້າເຈົ້າ. ເຂົ້າເຈົ້າເນາະ. ແລ້ວນ້ອງປາຊົງຊິກັບໄປອັນນັ້ນອີກບໍ່? ໄປໄທມາ ຫຼືວ່າໄປຫຍັງ? ຊິກັບໄປໄທອີກເນາະ ແມ່ນບໍ່? ແມ່ນ. ອໍ ຢູ່ນອກໄປເນາະ ມັນແຈ້ງເດ້ ໃຊ່ບໍ່? ອາຍບໍ່ ຖ່າຍຄລິບຢູ່ນີ້ນະ? ອາຍບໍ່? ຂີ້ອາຍບໍ່? ຖ່າຍຄລິບ. ບໍ່ອາຍເນາະ? ອາຍໜ້ອຍໜຶ່ງ. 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 ຖ່າຍໄດ້. ອໍ ຢູ່ທາງຫຼັງ. ບໍ່ ນັ່ງຢູ່ໃນກໍໄດ້ຊັ້ນ. ນັ່ງຢູ່ທາງໜ້າບ້ານນະ. ນະ ນີ້ ໜ້າເຮືອນ ໄວ້ນີ້ກໍໄດ້. ເປີດປະຕູ ປ້າດ ເຮືອນກວ້າງແທ້. ອໍ ນ້ອງເຂົ້າໄປກ່ອນ. ບໍ່ ໃຫ້ເຈົ້າຂອງເຮືອນເຂົ້າໄປກ່ອນ. ໂດຍ ອະນຸຍາດເຂົ້າໄປຫຼິ້ນຢູ່ເຮືອນນ້ອງປາຊົງກ່ອນເນາະ. ນີ້ບໍ່ ນັ່ງກິນເຫຼົ້າ. ຕອນກາງຄືນຮ້ອນບໍ່? ບໍ່ຮ້ອນ. ຮ້ອນ ແຕ່ວ່າມີພັດລົມຢູ່ເນາະ. ເປີດພັດລົມຊະເລີຍ ແມ່ນບໍ່? ແມ່ນ. ເປີດບໍ່? ໂອ້ ເຄື່ອງເອົາມາແຕ່ໄທບໍ່ນີ້? ຈະເອົາໄປຢູ່ໄທ. ອໍ ຊິເອົາໄປໄທເນາະ. ເອົາໄປໃຫ້ ສົ່ງໃຫ້ໄທ. ອໍ ສົ່ງໃຫ້ຄົນໄທ. ອໍ ມັນເຄື່ອງອີ່ຫຍັງ? ເປັນຂອງກິນບໍ່? ບໍ່ ບໍ່ແມ່ນ. ເປັນ ເສື້ອຜ້າໜ້າແພບໍ່? ເຄື່ອງຈັກ. ອໍ ເຄື່ອງຈັກບໍ່? ແມ່ບໍ່ຢູ່ເນາະ ແມ່ໄປຫຼິ້ນບໍ່? ແມ່ນ. ອໍ ໂດຍ ໂດຍ. ເພາະເຮືອນນ້ອງມີຫ້ອງນອນຫຼາຍບ່ອນເນາະ ໜຶ່ງ ສອງ ສາມ ສີ່ ມີໃຜນອນຢູ່ນີ້ບໍ່? ບໍ່ ບໍ່ມີເນາະ. ບ່າວນົກກໍຍັງບໍ່ໄດ້ເອົາຖົງປະໄວ້ພີ່ນ້ອງເນາະ ຍັງເປຖົງຢູ່. ປະໄວ້ບໍ່ໄດ້ກ່ອນ. ເຮົາຊິນັ່ງກິນເຫຼົ້າຢູ່ນີ້. ເຄີຍກິນເຫຼົ້າບໍ່? ບໍ່ ບໍ່ກິນ. ເບຍເດ? ກິນຢູ່. ກິນເນາະ. ກິນຫຼາຍບໍ່? ບໍ່ຫຼາຍ ບໍ່ຫຼາຍ. ເອົາ ນັ່ງນີ້ໄປກ່ອນ. ເທີ ນັ່ງໄດ້ບໍ່? ນັ່ງໄດ້ ໄດ້ເນາະ. ນັ່ງລົມຫຼິ້ນກັນຢູ່ນີ້ບາດໜຶ່ງກ່ອນເນາະ. ກະມັນກະຊິແລງຊິຄ່ຳແລ້ວພີ່ນ້ອງເນາະ. ນ້ອງກະບໍ່ໄດ້ເຮັດວຽກອີ່ຫຍັງບໍ່? ວຽກເຮືອນນະ? ເຮັດນະ ນ້ອງລ້ຽງນ້ອງ. ອັນນີ້ແມ່ນເຮືອນນ້ອງປາຊົງເນາະ? ແມ່ນ. ພໍ່ແມ່ນ້ອງປາຊົງເຮັດ ຫຼືວ່າອາ? ແມ່ເຮັດ. ແມ່ເຮັດ. ອໍ ແມ່ໄປຫາເງິນຢູ່ໄທມາເຮັດບໍ່? ຫາເງິນຢູ່ລາວນີ້ແຫຼະ. ຕອນນັ້ນເນາະ. ຕອນທີ່ຍັງບໍ່ໄດ້ໄປໄທເທື່ອ. ຫາໄດ້ແລ້ວ ສ້າງເຮືອນໄດ້ແລ້ວກໍຄ່ອຍໄປ. ອໍ ແລ້ວພໍ່ແທ້ໆນ້ອງ ພໍ່ເກີດນ້ອງນີ້ເສຍໄດ້ຈັກປີແລ້ວ? 10 ປາຍປີແລ້ວ. ໂອ້ 10 ປາຍປີແລ້ວ. ນ້ອງກໍເກີດແລ້ວບໍ່? ເກີດແລ້ວ. ເກີດແລ້ວເນາະ ຍັງເປັນເດັກນ້ອຍຢູ່ແມ່ນບໍ່? ແມ່ນ. ໂອ້ ອ້າຍເສຍໃຈນຳເດີ. ໂດຍ. ອໍ ແລ້ວນ້ອງກໍບໍ່ທັນຮູ້ເນາະວ່າພໍ່ແບບເສຍເພາະຫຍັງຫັ້ນນະ ເປັນຫຍັງ ເປັນພະຍາດ ຫຼືວ່າເປັນແນວໃດ ເຖົ້າ ຫຼືແນວໃດ? ອໍ ລົດຕຳ. ມີອັນນ້ອງຄົນໜຶ່ງ ນ້ອງອັນຫຍັງເກາະ ຢູ່ເທິງຫັ້ນນະ ນ້ອງ ຜູ້ອັນແມ່ໄປເຮັດວຽກນຳຄົນຈີນນະ ນ້ອງຫຍັງຫວາ? ເມຊີ. ເມຊີບໍ? ນັ້ນກະລົດລົ້ມ ພໍ່ລາວກະລົດລົ້ມເນາະ ລົດລົ້ມແລ້ວເສຍກັນ. ແຕ່ຕອນພໍ່ເສຍນີ້ ນ້ອງກະຈື່ໄດ້ຢູ່ບໍ່? ຈຳໄດ້ຢູ່ບໍ່? ໜ້ອຍໜຶ່ງ. ໜ້ອຍໜຶ່ງບໍ? ອໍ ຍັງນ້ອຍຢູ່ເນາະ ອາດຈະປະມານ 5-6 ປີບໍ? ຕອນນັ້ນນ້ອງຢູ່ອະນຸບານຢູ່. ອະນຸບານ ປະມານ ອະນຸບານ ປະມານ 4-5 ປີເນາະ. 6 ປີກໍເຂົ້າ ປ.1 ແລ້ວເດ້ເນາະ ແມ່ນບໍ່? ຈັກໜ້ອຍນ້ອງກໍນອນຢູ່ນີ້ແມ່ນບໍ່? ແມ່ນ. ແມ່ເດ້ ຜູ້ບ່າວເດ້ ບໍ່ມາລົມບໍ່? ບໍ່ ເຂົາບໍ່ໃຫ້ລົມ. ຮະ? ເຂົາບໍ່ໃຫ້ລົມ. ຜູ້ໃດບໍ່ໃຫ້ລົມ? ແມ່ບໍ່ໃຫ້ລົມ. ໃຫ້ລົມຜູ້ບ່າວໄທ. ຢ້ານນ້ອງເຂົາໄປເອົາຜົວ. ອໍ ບໍ່ໃຫ້ລົມເທື່ອ ອາຍຸຍັງນ້ອຍຢູ່. ແມ່ນ. ໄປຫາເງິນກ່ອນເນາະ. ແມ່ນ. ອໍ ແລ້ວເປັນຫຍັງນ້ອງຈຶ່ງອອກໂຮງຮຽນ? ບໍ່ມັກຮຽນບໍ່ ຫຼືວ່າພໍ່ແມ່ບໍ່ໃຫ້ຮຽນ ຫຼືວ່າຮຽນບໍ່ໄດ້ແລ້ວເບື່ອແລ້ວບໍ່ຢາກຮຽນ ຫຼືຈັ່ງໃດ? ຢາກຮຽນແຕ່ເຂົາບໍ່ໃຫ້ຮຽນ. ອໍ ຢາກຮຽນ ແຕ່ຜູ້ໃດບໍ່ໃຫ້ຮຽນ ອາ ຫຼືແມ່? ແມ່. ແມ່ບໍ? ອໍ ແລ້ວເປັນຫຍັງແມ່ຈຶ່ງບໍ່ໃຫ້ເຂົ້າ? ມັນກໍສຳຄັນເດ້ ການສຶກສາ ຄັນບໍ່ມີການສຶກສາກໍ ໄປຫາເງິນ. ໄປຫາເງິນ ແຕ່ນ້ອງກໍພໍຂຽນໄດ້ອ່ານເປັນເນາະ? ໄດ້. ອໍ ວ່າຊິພານ້ອງໄປຮຽນຢູ່ໄທ ແຕ່ຮຽນບໍ່ໄດ້ແລ້ວ ປີນີ້ວ່າຊິພານ້ອງມາຮຽນຢູ່ລາວອີກ. ມາຮຽນຕໍ່ ມ.4 ເລີຍ. ກັບມາຮຽນຕໍ່ ມ.4. ດຽວໆ ນ້ອງຊິຮຽນອີກແມ່ນບໍ່? ແມ່ນ. ມ.4 ເລີຍ ປີໜ້າບໍ່ ຫຼືວ່າຕອນໃດ? ປີໜ້າ. ເຂົາເປີດຮຽນ ເອົາໄປຮຽນຕໍ່ ມ.4. ໂອເຄ ຄັນນ້ອງຢູ່ໄທແບບຖາວອນນີ້ ແບບ ປ້າ FC ກໍຄືຊິຄິດຮອດແຫຼະ. ຄັນວ່າຮຽນຢູ່ລາວກໍໄຄແດ່ເນາະ. ແລ້ວ ແມ່ນແຫຼະເນາະ ນ້ອງຈົບແຕ່ ມ. ມ.3. ມ.3 ເນາະ ຂຶ້ນ ມ.4 ປີໜ້າເນາະ. ແມ່ນ. ໂອເຄ ໄປຫາເງິນກ່ອນ. ອັນນີ້ເວົ້າແທ້ບໍ່? ມາເຂົ້າໂຮງຮຽນແທ້ບໍ່? ຍັງບໍ່ຮູ້ນະ ແມ່ບອກ ແມ່ບອກ. ແມ່ບອກແບບນັ້ນ. ແມ່ນ. ອໍ ດີແລ້ວບັດນີ້ນະ. ມັນສຳຄັນການສຶກສາ ເຖິງວ່າເຮົາຮຽນຈົບໄປ ເຮົາບໍ່ໄດ້ເປັນພະນັກງານກໍບໍ່ເປັນຫຍັງ. ເຮົາຮູ້ ເຮົາຮຽນແລ້ວກໍເຮົາຮູ້ກໍເຮັດເລີຍ. ອະນາຄົດຍັງຍາວໄກ. ການສຶກສາມັນສຳຄັນ ຮຽນກໍດີ. ຮຽນຈົບ ມ.7 ຄືອັນນັ້ນ ນ້ອງປາຍົງ ນ້ອງດວງໃຈກໍຊິຮຽນຈົບ ມ.7 ນ້ອງກໍມີໝູ່ແລ້ວ. ປີໜ້າເຂົ້າ ມ.5 ເດ້. ນ້ອງ ແມ່ນ ນ້ອງ ມ.4 ບໍ່ເປັນຫຍັງ. ອາຍຸຍັງນ້ອຍຢູ່. ຕອນອ້າຍແມ່ ອາຍຸ ມ.4 ນີ້ ອາຍຸອ້າຍປະມານຈັກປີວະ? 15 16 ນີ້ບໍ? ໄດ ຕອນອາຍຸ ມ.7 ນີ້ ອາຍຸອ້າຍປະມານ 20 ປີ 20 ປີ ຫຼືວ່າ 21 ບໍ? ປະມານນີ້ແຫຼະໄດ. ຢູ່ໃນຫ້ອງນີ້ ຢູ່ໃນໂຮງຮຽນຊະ ອ້າຍອາຍຸຫຼາຍກວ່າໝູ່. ຄະແນນຮຽນກໍດີເນາະ. ຄ້າຍໆຄືນ້ອງນັ້ນແຫຼະ. ຕອນນັ້ນນະ ອ້າຍເຂົ້າຢູ່ອັນ ມຊ ກວາງຄຳ ແລ້ວອ້າຍຄິດຮອດບ້ານ ແລ້ວອ້າຍກໍກັບມາຢູ່ບ້ານປີໜຶ່ງ ແລ້ວຄືປີໜ້າອ້າຍຈຶ່ງໄປເຂົ້າຕໍ່. ອາຍຸປີໜຶ່ງບໍ່ໄດ້ໄປ. ຄັນໄປກໍທັນຢູ່. ແລະອ້າຍກໍຮຽນອາສາເດ້. ຕອນຈັກປີ 6 7 ປີ ອ້າຍຈຶ່ງເຂົ້າ ປ.1. ມັນກໍເລີຍຊ້າ. ແລ້ວກໍຈົບ ປ.5 ອ້າຍຍັງຢູ່ປີໜຶ່ງອີກ ຈຶ່ງເຂົ້າຕໍ່ມັດທະຍົມຕອນຕົ້ນ ມ.1 ຢູ່ພຸ້ນແຫຼະ ທາງໄປເມືອງນານພຸ້ນ ທາງເມືອງໄຊສະຖານ ບໍ່ແມ່ນໄປເມືອງເງິນເດ້ ເມືອງໄຊສະຖານ. ນ້ອງຮູ້ບໍ່? ຮູ້. ຮູ້ເນາະ. ເມືອງນານ ຈັງຫວັດນານກໍຕິດກັບເມືອງໄຊສະຖານແຫຼະ. ກາຍໄຊສະຖານໄປ ໄປທາງເມືອງເງິນກໍຮອດຄືກັນແມ່ນບໍ່? ແລ້ວນ້ອງໄປສົ່ງ ໄປເຮັດວຽກຢູ່ໄທນີ້ ເຮັດວຽກອີ່ຫຍັງ? ຮັບຈ້າງ. ຮັບຈ້າງ. ແລ້ວເຮັດວຽກຫຍັງ ຮັບຈ້າງນະ? ປູກສາລີ. ປູກສາລີ. ຜັກ. ອໍ ປູກຜັກ ຜັກກາດບໍ່? ແມ່ນ. ຜັກກາດ. ປູກຂີງ. ປູກຂີງເດ້. ແມ່ນ. ອໍ ແລ້ວເຂົາໄລ່ເງິນເທົ່າໃດ? ເປັນມື້ຫຼືເປັນເດືອນ? ມື້. ມື້ເທົ່າໃດ? ຈັກຮ້ອຍ? 300. 300. ແມ່ນ. ກິນຢູ່ນຳເຂົາບໍ່ ຫຼືຈັ່ງໃດ? ກິນນຳເຂົາ. ກິນນຳເຮົາບໍ່? 300 ນະ. ເຂົາ. ເມື່ອຍບໍ່ໄປເຮັດວຽກ? ເມື່ອຍ. ເມື່ອຍ. ກັບເຂົ້າໂຮງຮຽນບໍ່ເມື່ອຍ ແຕ່ປວດສະໝອງ. ຄິດເລກ ຄິດອັນນັ້ນ. ຂໍ້ດີຄືຢູ່ໄທອາກາດບໍ່ຮ້ອນນະ. ຮະ? ອາກາດບໍ່ຮ້ອນບໍ່? ບໍ່. ອ້າວ ເຂົາວ່າຢູ່ໄທນີ້ຮ້ອນເດ້. ນ້ອງບໍ່ແມ່ນຢູ່ໃນເມືອງນະ. ແລ້ວນ້ອງໄປສົ່ງບໍ່ໄດ້ຢູ່ໃນກຸງເທບເນາະ. ແມ່ນ. ນ້ອງຢູ່ນອກ ຢູ່ຈັງຫວັດນ່ານບໍ່? ແມ່ນ. ຈັງຫວັດນ່ານເນາະ ຢູ່ແບບເຂດນອກເນາະ. ຕ່າງຈັງຫວັດຄົນເນາະ ບໍ່ໄດ້ຢູ່ກຸງເທບ. ແຕ່ຖ້າຢູ່ກຸງເທບນີ້ມັນຈະມີໂຮງຈັກໂຮງງານເນາະ ມີຕຶກຫຼາຍ ມັນຈະຮ້ອນ. ນ້ອງຢູ່ດອຍ ຢູ່ບົນດອຍ. ຢູ່ດອຍ ຢູ່ບົນດອຍ. ແມ່ນ. ນ້ອງໄປສົ່ງເຮັດໄຮ່ເຮັດສວນນີ້ມັນຕ້ອງຢູ່ແບບເປັນດອຍເນາະ. ແມ່ນ. ກໍຄືຄົນມົ້ງໄທນະ ເຂົາຈະເຮັດສວນເຮັດໄຮ່ຢູ່ດອຍເນາະ. ແມ່ນ. ແຕ່ເຂົາເຈົ້າມີເງິນຫຼາຍ ຈຶ່ງຈ້າງພວກນ້ອງໄປເຮັດເນາະ. ຈ້າງເຮົາ ເຂົາກໍມີເງິນ ເຂົາຈ້າງເຮົາ ເຮົາກໍມີເງິນ ແລ້ວບັດນີ້ເຮົາໄດ້ເງິນຈາກເຂົາ ຄ່າແຮງງານເຮົາ. ເປັນຈັ່ງໃດ ມັນກໍມ່ວນຢູ່ເນາະ? ມ່ວນຢູ່. ມ່ວນຢູ່ ກໍຄືຢູ່ບ້ານເຮົານີ້ບໍ່? ຄືເນາະ? ຄືເລີຍ. ຄືເລີຍ. ແລ້ວມີໝູ່ຫຼິ້ນນຳບໍ່? ບໍ່. ບໍ່ມີບໍ່? ບໍ່ມີຄືນ້ອງດວງໃຈ ນ້ອງປາຍົງບໍ່? ບໍ່. ບໍ່ມີ. ບໍ່ມີໝູ່ຫຼິ້ນນຳເນາະ. ຜູ້ບ່າວມາຫຼິ້ນນຳບໍ່? ມາແຕ່ ຢູ່ພຸ້ນນະ ຢູ່ໄທນະ? ອໍ ຜູ້ບ່າວໃຫຍ່ຫຼືຜູ້ບ່າວນ້ອຍ? ໃຫຍ່. ອໍ ຜູ້ບ່າວໃຫຍ່ ອາຍຸຈັກປີ? 20 ປາຍ. 20 ປາຍ ບໍ່ ຍັງນ້ອຍຢູ່. ຜູ້ບ່າວມົ້ງໄທແມ່ນບໍ່? ແມ່ນ. ມາ 20 ປາຍປີ. 25 26 ນີ້ແຫຼະ. ແມ່ນ ເພາະວ່າຄົນໄທເຂົາເດ້ ຕ້ອງອາຍຸ ຢູ່ໄທຕ້ອງອາຍຸ 18 ປີຂຶ້ນໄປ ເຂົາຈຶ່ງເອົາຜົວເອົາເມຍຫັ້ນນະ. ຢູ່ລາວເຮົານີ້ 12 13 ນີ້ກໍເອົາຜົວເອົາເມຍເນາະ. ແມ່ນ. ກໍຄືນ້ອງນີ້ ຄັນພໍ່ແມ່ບໍ່ຫ້າມນີ້ເອົາແລ້ວເນາະ. ບໍ່. ຄົນງາມເດ້ເນາະ. ຄົນງາມ ຄັນຮອດ 18 19 ຫຼືວ່າ 20 ປາຍປີນີ້ ເປັນຄົນສູງ ຄົນສູງ ຄົນຜິວພັນດີເນາະ ຄ້າຍໆຄືນ້ອງດວງໃຈເລີຍເນາະ. ແຕ່ນ້ອງດວງໃຈນີ້ເປັນຜູ້ນ້ອຍຈັກໜ້ອຍນະ. ແຕ່ກໍເວລາຮອດ 18 19 ປີໜ້າຈະສູງຢູ່ ສູງສ່ຳກັນແຫຼະ. ຮອດ 18 ປີຈຶ່ງເປັນແບບໃຫຍ່ເຕັມໂຕແທ້ໆແລ້ວ. ຄັນນ້ອງຢູ່ເຮືອນຄົນດຽວນີ້ກໍເຫງົາເນາະ ບໍ່ມີຜູ້ໃດຢູ່ເນາະ. ແມ່ກໍໄປທ່ຽວໄປຫຼິ້ນເນາະ. ແລ້ວແມ່ໄປຄົບ ໄປເອົາພໍ່ໃໝ່ຢູ່ໄທນີ້ໄດ້ຈັກເດືອນແລ້ວ ຈັກປີແລ້ວ? ບໍ່ຮູ້. ບໍ່ຮູ້ ປະມານດົນບໍ່? ດົນ. ປີກາຍ? ເອົາລະ ປະມານປີປາຍບໍ່? ບໍ່ຈື່ບໍ່? ບໍ່. ປະມານໄດ້ບໍ່? 8 9 ປີນະ ຫຼືວ່າຈະ 1 ເດືອນລະ ຈະ 1 ປີລະ. ນ້ອງບອກ 8 9 ເດືອນຕິ? ແມ່ນ. 8 9 ເດືອນ ຊິຮອດປີແລ້ວ. ປະມານ ຄັນເວົ້າລວມກັບປີປາຍຊັ້ນເນາະ. ແມ່ນ. ກໍບໍ່ດົນເນາະ. ແມ່ນ້ອງອາຍຸຈັກປີແລ້ວ? 30 ປາຍແລ້ວ. 30 ປາຍ ຍັງໜຸ່ມຢູ່. ຍັງໜຸ່ມຢູ່ ຍັງໜຸ່ມຢູ່. ໂອ້ ນ້ອງໄປສົ່ງນີ້ມີໝາກມ່ວງຫຼາຍເດ້ນ້ອງ. ຕົ້ນໝາກມ່ວງນ້ອງບໍ່? ແມ່ນ. ໝາກມ່ວງ ໝາກມ່ວງຫວານ ຫວານໆ ສົ້ມໆ ເດ້. ມື້ແລງນີ້ຊິເຮັດຫຍັງກິນ? ຍັງບໍ່ຮູ້. ບໍ່ຮູ້ເທື່ອ. ແຕ່ລະມື້ກິນຫຍັງ? ກິນຜັກ ແລ້ວກໍກິນໄກ່ຊື່. ກິນຜັກກິນໄກ່. ຈັກໜ້ອຍອ້າຍກັບນີ້ອາດຊິກິນຜັກກິນໄກ່ກ່ອນ ບາງທີອ້າຍນຶກຜິວຂາວຄືນ້ອງ ແລ້ວກໍສູງ ດັງຄົມ. ນ້ອງດັງຄົມເດ້. ຈະມູກງາມ. ແບບນ້ອງກໍຮູ້ວ່າຕົວເອງແບບນັ້ນບໍ່? ໜ້າຕາດີກໍມັນແບບຄືດາລາຊັ້ນຊະ ຊິວ່ານະ. ຍັງບໍ່ໄດ້ແຕ່ງໜ້າແຕ່ງຕາຫຼາຍປານໃດ ຍັງບໍ່ໄດ້ຂີດໜ້າຂີດຕາເທື່ອ. ແຕ່ງຕາງາມສ່ຳນີ້ແຫຼະເນາະ. ນ້ອງແຕ່ງໂຕແມ່ນງາມ. ແຈ້ງບໍ່ນ້ອງ? ເບິ່ງ ເອົ້າ ດຽວໃຫ້ນ້ອງແຂ່ງບໍ່ບັດນີ້? ໂອ້ຍເນາະ ຈົນຊິປິດຄລິບແລ້ວ. ຢູ່ນີ້ເນາະ. ແມ່ນ. ແລ້ວຜົວອາກໍຢູ່ນີ້? ແມ່ນ. ແລ້ວຜົວໄປໃສ ຜົວອານະ? ບໍ່ຮູ້. ບໍ່ຮູ້. ບໍ່ແມ່ນໄປຫາເງິນຮັບຈ້າງບໍ່? ແລ້ວຈັກໜ້ອຍກໍມາ? ແມ່ນ. ອໍ ມັນເຂົາຂາຍເຄື່ອງບໍ່? ຜົວອາເປັນທະຫານເດ້. ເປັນທະຫານ. ແມ່ນ. ແລ້ວຕອນຄ່ຳລາວກໍມາບໍ່? ມາ. ມາເນາະ. ເປັນທະຫານຢູ່ໃສ? ຢູ່ພຸ້ນບໍ່? ແມ່ນ. ຢູ່ອັນຫຍັງເກາະ ເອີ້ນອີ່ຫຍັງ? ສູນແມ່ນຫຍັງເກາະ ຢູ່ຄ້າຍຫຍັງເກາະ ຢູ່ຫຼັກ 18 ບໍ່? ຢູ່ອັນໂພນໄຊນີ້ບໍ່? ຢູ່ເຂດນັ້ນເນາະ. ແມ່ນ. ມີຄ້າຍທະຫານທຸກຄົນເນາະ. ນ້ອງປາຊົງ ປີໜ້ານ້ອງກໍຊິເຂົ້າໂຮງຮຽນເນາະ. ຊິມີນາງເອກແລ້ວບັດນີ້ເນາະ ນາງເອກຫຼາຍຂຶ້ນແລ້ວ. ມີນ້ອງປາຍົງ ນ້ອງດວງໃຈ ນ້ອງເຕັນເນາະ ນ້ອງປາຊົງ. ແຕ່ວ່ານ້ອງລາເດ້ ແຕ່ວ່ານ້ອງປາຍົງນີ້ໜ້າຈະໄປຮຽນຢູ່ຈີນແລ້ວ. ບໍ່ໄດ້ຖ່າຍແລ້ວ ເອີຍ ປາຍົງ. ຕອນສວຍເຮັດຫຍັງກິນ? ເຮັດເຂົ້າປຸ້ນນ້ຳເຢັນ. ເຂົາເຮັດໃຫ້ ເຮົາບອກໃຫ້ໄປກິນ. ເບິ່ງຮູບມັນ ອ້າຍກໍຢາກເຂົ້າ. ຕອນສວຍອ້າຍນຶກກໍບໍ່ໄດ້ກິນເຂົ້າ ກິນແຕ່ນ້ຳ ເພາະວ່າມັນອາກາດຮ້ອນເນາະ. ແຕ່ຢູ່ຈັງຫວັດນ່ານນີ້ອາກາດເຢັນບໍ່? ເຢັນ. ຢູ່ແບບດອຍ ມັນມີລົມພັດຕະຫຼອດປີແມ່ນບໍ່? ແມ່ນ. ຕາກລົມຊົມວິວສະບາຍເນາະ. ບໍ່ຄືຢູ່ໃນເມືອງ ໃນເມືອງໃນວຸ່ນວາຍ. ສຽງລົດ ສຽງໂຮງຈັກໂຮງງານ. ຢູ່ບົນດອຍຄັກ ລົມພັດເຢັນດີ ສະບາຍ ບໍ່ໄດ້ວຸ່ນວາຍອີ່ຫຍັງເນາະ. ເຂົາກໍຍັງຕ້ອງການຄົນເຮັດວຽກຢູ່ບໍ່? ອ້າຍຍັງຊິໄປ? ບໍ່ຮູ້. ນ້ອງກຳລັງເຮັດພາສະປອດຢູ່ເນາະ. ເຮັດພາສະປອດ ແລ້ວ ເອົ້າ ເດືອນ 9 ເດືອນ 9 ນ້ອງກໍມາແລ້ວເດ້ຊັ້ນ. ເຂົ້າຮຽນໃນເດືອນ 9 ເນາະ. ເຂົ້າຮຽນ. ແລ້ວບຸນກິນຈຽງນ້ອງບໍ່ໄດ້ມາແມ່ນບໍ່? ບໍ່. ສົມພໍລະບໍ່ເຫັນນ້ອງປາຊົງ. ເຂົາຈັດຢູ່ອັນໂຮງຮຽນຫັ້ນເດ້. ປີໜ້າ. ປີໜ້າເນາະ. ປີໜ້າ. ປີໜ້າພໍດີໃຫຍ່ຂຶ້ນຕື່ມ. ປີໜ້າ. ແລ້ວກໍ ປັນນາງເອກເລີຍ. ແຕ່ບໍ່ຮູ້ວ່ານ້ອງຊິລືມອ້າຍບໍ່ເນາະ? ບໍ່. ຈື່ໄວ້ເດີ ດວງໃຈເດີ. ຢ້ານແບບໃຫຍ່ມາແລ້ວຄວາມຄິດຈະປ່ຽນໄປ ບາງທີກໍລືມ ເບິ່ງຄລິບຊຸມື້. ເບິ່ງຄລິບຊຸມື້ ຄລິບຕະຫຼົກເດ້ ເຮັດຄລິບຕະຫຼົກ ເມື່ອກີ້ກໍເຮັດຄລິບຕະຫຼົກນຳນ້ອງເນາະ. ຕະຫຼົກແຮງທຸກຄົນເນາະ ໂອ້ຍ ຈົນເຈັບທ້ອງ. ນ້ອງເປັນຄົນແບບເວົ້າກໍເວົ້າເກັ່ງຢູ່ເນາະ ແຕ່ເຂີນໆອາຍໆຈັກໜ້ອຍເນາະ ເພາະວ່າບໍ່ໄດ້ເຂົ້າກ້ອງຫຼາຍໆຄລິບຫັ້ນນະ ມີແຕ່ສອງເທື່ອ ເທື່ອນີ້ເນາະ. ຕື່ນເຕັ້ນຈັກໜ້ອຍແດ່ ບໍ່ຄືນ້ອງປາຍົງ ນ້ອງປາຍົງຖ່າຍຕະຫຼອດແລ້ວ ແບບເປັນທຳມະຊາດເລີຍ ບໍ່ໄດ້ກົດດັນເນາະ. ນ້ອງເປັນຄົນນິໄສໃຈດີເນາະ ເປັນຄົນດຸໝັ່ນຂະຫຍັນ. ຄັນບໍ່ແມ່ນຄົນຂະຫຍັນດຸໝັ່ນນີ້ ຈະບໍ່ໄດ້ໄປຫາເງິນເນາະ ໄປເຮັດ ໄປໄຮ່ກໍໄປ ໄປຈ້າງກໍໄປ ໄປໄຮ່ໄປນາໄປສວນນີ້ແຫຼະເນາະ. ແມ່ນ. ເບິ່ງເລັບມືກໍຮູ້ແມ່ນບໍ່? ເລັບມືຍັງມີຂີ້ດິນຕິດ ຄົນຂະຫຍັນເນາະ. ເບິ່ງອ້າຍນີ້ ຄົນຂີ້ຄ້ານກໍຍັງດຳຢູ່. ເກັ່ງແລ້ວ ໄປຫາເງິນ ແບບຄ້າຍໆແບບຫາເງິນສົ່ງຕົວເອງຮຽນກໍວ່າເນາະ. ສົມມຸດປີນີ້ຫາເງິນແລ້ວ ປີໜ້າກໍເອົາເງິນຕົວນັ້ນມາຊື້ຊຸດນັກຮຽນ ມາເຂົ້າໂຮງຮຽນ ແລ້ວປີຕໍ່ໄປໄປຈ້າງເງິນ ບໍ່ຈົບເນາະ ບໍ່ຈົບງ່າຍຈັກເທື່ອ. ກໍດີຕົນນ້ອງຢູ່ພີ່ນ້ອງເນາະ ກໍຄືສູ້ຊີວິດແຮງເນາະ ພໍ່ເກີດກໍເສຍແລ້ວເນາະ ແມ່ກໍໄປເອົາພໍ່ມາເນາະ ເປັນຄົນໄທ. ແລ້ວຈົດປະຫວັດກັນແລ້ວບໍ່? ດອງແລ້ວບໍ່? ພໍ່ ເປັນແຟນກັນຊື່ໆ. ແຟນກັນຊື່ໆ ເປັນແຟນ ຍັງບໍ່ໄດ້ຢູ່ນຳກັນເທື່ອເນາະ. ແມ່ນ. ຢາກເຫັນອັນແມ່ນ້ອງເນາະ ຄືຊິຄືກັນບໍ່ ດວງໃຈ? ງາມຄືກັນບໍ່ແມ່? ຄືກັນ ແມ່ນບໍ່? ໂອ້ ສູງຄືກັນ. ອໍ ໜ້າຈະງາມຢູ່ແລ້ວເນາະ ເບິ່ງລູກກໍຮູ້ແລ້ວ ໜ້າຕາດີເນາະ ໜ້າຄົມເດ້ ເຂົາເອີ້ນວ່າໜ້າຄົມ ໜ້າຄົມ ຮູບຮ່າງງາມ ຄືດາລາ. ກະບໍ່ມີຫຍັງຫຼາຍເນາະ ມື້ນີ້ກະມາຫຼິ້ນນຳນ້ອງປາຍົງແດ່ ກະມາຫຼິ້ນນຳນ້ອງປາຊົງເນາະ. ເອົາຂະໜົມກ່ອນເດີ ຢູ່ບໍ່ລົດ ໄປນຳກັນກໍໄດ້. ພໍດີຄັບເນາະ ບ່າວນຶກກະອັນເນາະ ສາວລີກະໂທຫາບ່າວນຶກ ພໍດີມີວຽກແລ້ວພີ່ນ້ອງ ມາຫຼິ້ນນຳນ້ອງຊົງເພິ່ນເດີ. ຢູ່ທີ່ທ່າກໍໄດ້ ນັ່ງຢູ່ຕັ້ງທ່າກໍໄດ້. ຂະໜົມໃຫ້ນ້ອງກິນ. ເອົາ ນ້ອງປາຊົງ. ຂອບໃຈເດີ. ໂດຍ. ເອົາອັນນີ້ ເອົາຫຍັງມາເຕັງໃຫ້ພໍ່ໜ້ອຍ. ເຮົາມາກໍມາໂຕລະລາເນາະ. ເງິນເນັດໂທລະສັບຍັງຢູ່ບໍ່? ໝົດ ໝົດ ໝົດແລ້ວ. ດຽວອ້າຍນຶກຊິເຕີມໃຫ້ເດີ. ຊິເຕີມໃຫ້ 100,000. ກຸ້ມຈັກມື້? ບໍ່ຮູ້ ບໍ່ຮູ້. ເຕີມບັດໃຫ້ນ້ອງເນາະ 100,000. ເອົາ ຂອບໃຈເດີ. ໂດຍ. ກຸ້ມ 10 ມື້. ດຽວເດີ 10,000 ຕໍ່ມື້ໜຶ່ງເນາະ. ແມ່ນ ຖ້າສົມມຸດໃຊ້ຫຼາຍຫັ້ນນະ 10,000 ເນາະ ຕ້ອງ 10 ມື້ 100,000 ແມ່ນບໍ່? ແມ່ນ. ຖ້າມື້ລະ 10,000 ແມ່ນບໍ່? ແມ່ນ ແມ່ນເນາະ. ໂອເຄພີ່ນ້ອງ ດຽວບ່າວນຶກກະຊິເດີນທາງກັບບ້ານກ່ອນເນາະ. ດຽວມື້ໜ້າອ້າຍຈຶ່ງມາຢ້ຽມຢາມຖາມຂ່າວນ້ອງປາຊົງອີກເນາະ. ນ້ອງກະບໍ່ຟ້າວໄປໄທຕິ? ບໍ່ ບໍ່ໄປເນາະ. ບໍ່ຟ້າວໄປເນາະ. ແຕ່ກໍໄປຢູ່ ອີກປະມານຈັກມື້ເນາະ ນ້ອງຊິໄປເນາະ? ບໍ່ຮູ້. ຖ້າພາສະປອດກ່ອນເນາະ. ແມ່ນ. ນ້ອງເຮັດດ່ວນບໍ່ ຫຼືເຮັດຊ້າ? ເຮັດດ່ວນ. ເຮັດດ່ວນ. ເອົາ ເຮັດດ່ວນປະມານອາທິດປາຍ. ໂອເຄ ວັນພຸດພະຫັດນີ້ກໍໄດ້ແລ້ວ. ຮະ? ວັນພຸດພະຫັດນີ້ກໍໄດ້ແລ້ວ. ອໍ ວັນພຸດພະຫັດ ອາທິດໜ້ານະ. ແມ່ນ. ອໍ ເຮັດດ່ວນເນາະ. ເອົາໄດ້ພາສະປອດແລ້ວກໍນ້ອງກໍຊິໄປນຳແມ່ນເລີຍຫວາ ຫຼືຈັ່ງໃດ? ແມ່ນ ໄປເລີຍ. ອໍ ໄປເລີຍ. ເສັດບັດນີ້ FC ອ້າຍນຶກຄິດຮອດນ້ອງປາຊົງແລ້ວບັດນີ້ເນາະ. ໂອເຄພີ່ນ້ອງເນາະ ຂອບໃຈຂອບຄຸນ FC ເບິດທຸກຄົນເດີ ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ. ຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເບິດທຸກຄົນເນາະ. ເອົາ ສຳລັບຄລິບນີ້ກະລາທຸກຄົນໄປກ່ອນ ບາຍບາຍ.